ສີ່ ຢາກສະເໜີເອົາທ້າວເຟື່ອງເນາະ ມາຊ່ວຍວຽກຂອງຂ້າພະເຈົ້ານີ້ ແລ້ວກໍຈະໄດ້ວ່າຫຍັງຕ່າງ ຫ້າ ກໍຢາກປຶກສາຫາລືວ່າເລື່ອງທຶນການເຮັດນານີ້ແຫຼະພີ່ນ້ອງເນາະ ແລ້ວກໍສຸດທ້າຍນີ້ ພີ່ນ້ອງເອີຍ ແລ້ວພວກເຮົາກໍແລ້ວກອງປະຊຸມເຮົາເນາະ ຄືໄດ້ວ່າ ຄືອັນອ້າຍໄດ້ຍິນຫັ້ນແຫຼະເດີ ນ້ອງສະເໜີແລ້ວ ແລ້ວລໍຖ້າ ແລ້ວດຽວນີ້ຫັ້ນວ່າຈັ່ງຊີ້ຊະ ລົມພີ່ນ້ອງເຈົ້າຫັ້ນ ຄັນຊັ້ນກະເຮົາໄດ້ເປີດທາງຈັ່ງຊີ້ ແລ້ວກໍມີແຕ່ວ່າເຮົາຈະໄດ້ແລ່ນເອກະສານມາສູ່ຂໍຕາມຮີດຄອງປະເພນີ ມາເບິ່ງແລ້ວນີ້ ເຮົາສະເໜີຂຶ້ນເຂົາບໍ່ກີດກັນດອກ ຂໍແຕ່ວ່າສຳຄັນເຂົາເປັນຫ່ວງແຕ່ວ່າຢ້ານເຈົ້າຫັ້ນເຮັດມະລຸຍະຍະຄືໝໍໄລຫັ້ນ ຕ້ອງເດັດຂາດໄດ໋ ບໍ່ໃຫ້ເປັນໄດ໋ ແນວນີ້ແຫຼະ ມານັ່ງນະ ບໍ່ແມ່ນແຕ່ຜູ້ເລັກເດັກນ້ອຍ ມັນນັບແຕ່ຂັ້ນແຂວງ ຂັ້ນເມືອງ ນີ້ ມາແຕ່ສະພາແຫ່ງຊາດ ເພິ່ນມາເບິ່ງວຽກ ມາງົມວຽກນຳເຮົາແນວນີ້ແຫຼະ ໃຫ້ເຂົ້າໃຈ ພີ່ນ້ອງ ຊິຄົດນີ້ ສະບາຍດີ ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບທີ່ຈະເອີ້ນເອົາເຜົ່າຕົງເລື່ອງເຮົາເນາະ ກໍຖືວ່າບ່າວບຸນນຳກໍຖືວ່າເວລາກໍຫຍັບຈໍມໍເຂົ້າມາແລ້ວພີ່ນ້ອງເອີຍເນາະ ຕອນນີ້ບ່າວບຸນນຳກໍໄດ້ຂຽນບົດບັນທຶກ ບົດລາຍງານອີ່ຫຍັງຕ່າງ ຈະມີການສະເໜີເນາະ ອີ່ຫຍັງຕ່າງທີ່ພວກເຮົາສ້າງມາໄດ້ໃນໄລຍະ 3 ປີທີ່ຜ່ານມາພີ່ນ້ອງເອີຍເນາະ ຕັ້ງແຕ່ວັນທີ 7 ເດືອນ 2 ປີ 2023 ຫາປີ 2026 ພີ່ນ້ອງເອີຍ ແລ້ວກໍມີດ້ານດີ ດ້ານອ່ອນທີ່ວ່າເຮົາເຮັດໄດ້ ດ້ານດີທີ່ຄະນະພັກພວກເຮົາເຮັດໄດ້ເນາະ ໃນໄລຍະມີຢູ່ ໜຶ່ງ ສອງ ສາມ ບາດນັ້ນບ່າວບຸນນຳຈະອ່ານສູ່ຟັງເນາະ ແລ້ວກໍຈຸດອ່ອນ ຂໍ້ຄົງຄ້າງ ແລ້ວກໍທິດທາງແກ້ໄຂ ແລ້ວກໍຄຳສະເໜີນີ້ ນີ້ພີ່ນ້ອງ ບ່າວບຸນນຳຈະອ່ານໃຫ້ຟັງເນາະ ຄຳສະເໜີນີ້ກໍຖືວ່າ ໃນຄຳສະເໜີນີ້ ໜຶ່ງນີ້ ຢາກມອບໃຫ້ພາກສ່ວນທີ່ກ່ຽວຂ້ອງປຶກສາຫາລືກ່ຽວກັບເລື່ອງເຂົ້າເລື່ອງນ້ຳນີ້ແຫຼະພີ່ນ້ອງເອີຍເນາະ ເລື່ອງເຂົ້າເລື່ອງນ້ຳແຕ່ລະເດືອນ ເພາະວ່າບ່າວບຸນນຳກໍຖືວ່າບໍ່ໄຫວແລ້ວຫັ້ນນະພີ່ນ້ອງເອີຍ ເວົ້າຄວາມໝົດຊະເນາະ ແລ້ວເລື່ອງກໍຢາກໃຫ້ມີສ່ວນຮ່ວມນຳກັນຫັ້ນນະ ແລ້ວກໍວ່າເລື່ອງທຶນການສຶກສາຂອງນ້ອງເຕົ້າຫັ້ນນະ ຜູ້ທີ່ເຂົ້າໂຮງຮຽນ ສອງ ຢາກໃຫ້ເຜົ່າຕົງເລື່ອງເຮົາແຕ່ລະຄົນເນາະ ມີບັນດາ ມີບັດທຸກຍາກໃນການທີ່ວ່າປິ່ນປົວ ເວລາເຂົ້າໂຮງໝໍບໍ່ໃຫ້ໄດ້ໃຊ້ຄ່າຈ່າຍຫຍັງ ຄ່າຢູກຄ່າຢາຫັ້ນນະ ອັນສາມ ຢາກໃຫ້ເຂົາເຈົ້າມີສຳມະໂນຄົວ ຖືວ່າເປັນສົມບູນແບບແຫຼະພີ່ນ້ອງເອີຍເນາະ ຢາກໄປທ່ຽວໃສກໍໃຫ້ມັນໄດ້ໄປ ເພາະນ້ອງເຕົ້າກໍນັບມື້ກໍນັບຊິຈົບແລ້ວເດ້ ອີກຂັ້ນໜຶ່ງກໍຊິຕ້ອງໄດ້ໃຊ້ສຳມະໂນຄົວຢັ້ງຢືນໃນການໃບປະກາດ ສີ່ ຢາກສະເໜີເອົາທ້າວເຟື່ອງເນາະ ມາຊ່ວຍວຽກຂອງຂ້າພະເຈົ້ານີ້ ແລ້ວກໍຈະໄດ້ວ່າຫຍັງຕ່າງ ຫ້າ ກໍຢາກປຶກສາຫາລືວ່າເລື່ອງທຶນການເຮັດນານີ້ແຫຼະພີ່ນ້ອງເນາະ ນີ້ ແລ້ວກໍສຸດທ້າຍນີ້ອວຍພອນຫຍັງຕ່າງ ອ້າຍເຟື່ອງ ໄປ ເອີ້ນກັນຂຶ້ນໄປ ວ່າເຮັດສຸດທີ່ພີ່ນ້ອງເອີຍ ໃຫ້ຄືວ່າເຂົາເຈົ້ານີ້ແຫຼະເນາະ ໄດ້ມີຢູ່ມີກິນ ໜ້າເສຍດາຍພີ່ນ້ອງເອີຍ ອ້າຍນູນບໍ່ມາ ໂອ້ ອັນອ້າຍຄູນ ສາວຕິກນີ້ນະ ໂອ້ ຍາມມີວຽກແລ້ວບໍ່ມາເວີຍ ໄປ ເອີ້ນກັນໄປລູກ ກຽມ ເຈົ້ານາຍເພິ່ນຊິມາແລ້ວ ບັດນີ້ເພິ່ນຊິມາມອບເຄື່ອງມອບຂະໜົມໃຫ້ ໄປ ໄປລູກ ໄປນັ່ງເທິງ ມີຂະໜົມກໍໄປ ໄປກິນຂະໜົມ ອີ່ພໍ່ຊື້ຂະໜົມໄວ້ເທິງ ໄປ ສາວລີ ອ້າຍເຟື່ອງຫັ້ນພະຍາຍາມອຸ້ມເອົາລູກເດີ ໃຫ້ເຂົາເຫັນແຫຼະ ໃຫ້ເຂົາເຫັນວ່າ ໂອ້ ພີ່ນ້ອງ ຍັງສະເໜີນີ້ກ່ຽວກັບຫຍ້າເດ້ນີ້ນະ ຈະໄດ້ຈົດໃສ່ຕື່ມຫຍັງຫຍ້າ ໄປ ໄປທາງນີ້ ໄປ ໄປ ໄປເທິງໄປ ໄປ ໄປນຳກັນບາດນີ້ ໂອ້ ເທີ ເພິ່ນຊິມາມອບເຄື່ອງໃຫ້ລູກເອີຍ ໄປ ໄປເທິງ ໄປ ໄປເອົາຂະໜົມໄປ ໄປ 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 ແມ່ເຖົ້າ ແມ່ເຖົ້າມີ ຈອມເດ້ ໂອເຄ ໄປເບິ່ງ ເບິ່ງ ເຮີ້ຍ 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 ພຸ້ນນະ ໄປພຸ້ນນະ ສ່ຳກັບຕອນເອົາເປັດເອົາໄກ່ນີ້ ໄປແມ່ ແມ່ເຖົ້າມີໄປ ໄປນຳກັນ ໂອ້ຍ ຫວີຜົມຫວີຫຍັງກໍເປັນລະເດ້ ອັນ ໄປ ສາວລີ ໄປ ໄປເທິງພຸ້ນ ຊິເອີ້ນໃສ່ດອກ ໄປ ບາດນີ້ກໍຖືວ່າ ໄປນັ່ງຖ້າຢູ່ເທິງເດີ. ຊັບເນາະໄປ. ເອົາໄປແມ ຢ້ານ ໄປຢ້ານໂຈນຊິມາ. ເອີ ຢ້ານໂຈນຊິມາເອົາ. ອັນນີ້ກໍພະຍາຍາມອຸ້ມລູກເບິ່ງແຍງໃຫ້ດີໆ ໃຫ້ພັກລັດເພິ່ນເຫັນໃຈວ່າ ໂອ້ ບ່າວເຟືອງນີ້ຮັກລູກຮັກເຕົ້າ ບໍ່ຕິບໍ່ຫິຫຍັງຕ່າງ ສົມແລ້ວທີ່ວ່າບ່າວບຸນນຳໄດ້ສະເໜີວ່າໃຫ້ຢາກມາຊ່ວຍວຽກຊ່ວຍງານຫັ້ນນະ. ໄປ ໄປ ຂຶ້ນໄປເລີຍ ໄປ ຂຶ້ນໄປ ເຄື່ອງທີ່ສຳຄັນ ຂຶ້ນໄປນັ່ງຖ້າຢູ່ເທິງແມ່ເອີຍ. ມື້ນີ້ໄດ້ເຄື່ອງຫຼາຍ ໂອ້ ເຂົາເຈົ້າຊິມອບເງິນຕັ້ງ 11 ລ້ານປາຍກວ່າກີບພຸ້ນເດ້. ໄປລະ ໄປລະ ໄປ ໄປລະ ໄປລະ. ເອີ ເພິ່ນເປັນຫ່ວງແມ່ເຖົ້າແພດ ຂຶ້ນໄປພຸ້ນລະເນາະ. ໄປລູກໄປ ລູກບໍ່ນຸ່ງສົ້ງເດ້ ສົ້ງຂາຍາວລູກເດ້. ເອີ ເອົານຸ່ງສົ້ງໄດ້ໄປ ນຸ່ງສົ້ງຂາຍາວເດ້. ເສື້ອນຸ່ງທັງປີນຕິນັ້ນນະ ໄປປ່ຽນແດ່ເດີ. ເອີ ພີ່ນ້ອງເອີຍເນາະ ໄປ ບາດນີ້ໄປພົບກັນຢູ່ເທິງພຸ້ນແຫຼະພີ່ນ້ອງເອີຍ. ແລ້ວໆ ພີ່ນ້ອງເອີຍ ມັນເລີ່ມຕາຍແລ້ວເດ້. ຮະ? ມັນເລີ່ມຕາຍ ແມ່ນບໍ່ເອົາຜ້າຫົ່ມ ມັນເລີ່ມຕາຍ. ພີ່ນ້ອງເອີຍ ແລ້ວໆ ພວກເຮົາກໍແລ້ວກອງປະຊຸມເຮົາເນາະ ຄືວ່າ ຄືອັນອ້າຍໄດ້ຍິນຫັ້ນແຫຼະເດີ ນ້ອງສະເໜີແລ້ວ ແລ້ວລໍຖ້າ ແລ້ວດຽວນີ້ຫັ້ນວ່າຈັ່ງຊີ້ຊະ ລົມພີ່ນ້ອງເຈົ້າຫັ້ນ ຄັນຊັ້ນກະເຮົາໄດ້ເປີດທາງຈັ່ງຊີ້ ແລ້ວກໍມີແຕ່ວ່າເຮົາຈະໄດ້ແລ່ນເອກະສານມາສູ່ຂໍຕາມຮີດຄອງປະເພນີ. ມາເບິ່ງແລ້ວນີ້ ເຮົາສະເໜີຂຶ້ນ ເຂົາບໍ່ກີດກັນດອກ ຂໍແຕ່ວ່າສຳຄັນເຂົາເປັນຫ່ວງ ແຕ່ວ່າຢ້ານເຈົ້າຫັ້ນເຮັດມະລຸຍະຍະຄືໝູ່ໄລ່ຫັ້ນ ຕ້ອງເດັດຂາດເດ້ ບໍ່ໃຫ້ເປັນເດ້. ແນວນີ້ແຫຼະ ມານັ່ງນະ ບໍ່ແມ່ນແຕ່ຜູ້ເລັກເດັກນ້ອຍ ມັນນັບແຕ່ຂັ້ນແຂວງ ຂັ້ນເມືອງ ນີ້ ມາແຕ່ສະພາແຫ່ງຊາດ ເພິ່ນມາເບິ່ງວຽກ ມາງົມວຽກນຳເຮົາແນວນີ້ແຫຼະ. ໃຫ້ເຂົ້າໃຈ. ພີ່ນ້ອງ ຊິຂົນອັນນີ້ຂຶ້ນ ບ່າວນຳຈະເອົາໄປສົ່ງຢູ່ຫ້ອງການ ແລ້ວກໍຊິໄດ້ເລື່ອງເຄື່ອງຫັ້ນມອບໃຫ້ອ້າຍນັ້ນເດີ. ເອົາຂຶ້ນໄປໄວ້ເຮືອນຫັ້ນ ຖືກຢູ່ຈຳນວນ 14 ລ້ານປາຍ ພີ່ນ້ອງເອີຍເນາະ 14 ລ້ານປາຍ. ມີໝໍ້ແຮ່ແຕ່ກະໂພະ ດຽວໄປເບິ່ງນຳກັນເນາະ ພີ່ນ້ອງເນາະ. ໄປ ຕອນນີ້ເຮົາຂົນນີ້ຂຶ້ນກ່ອນ. ນ້ຳນີ້ເອົາໄວ້ກິນກໍໄດ້ເດີ. ຖືວ່າທ່ານຜູ້ຊົມເນາະ ກໍຖືວ່າແລ້ວໆ ທຸກຢ່າງກໍຖືວ່າເປັນໄປຕາມທີ່ຄາດຫວັງພີ່ນ້ອງ. ຖືວ່າຕອນທ້າຍນີ້ເນາະ ກ່ອນຈະຈົບຄລິບວິດີໂອນີ້ ພີ່ນ້ອງເອີຍ ກໍຈະໃຫ້ທຸກຄົນໄດ້ເບິ່ງພາບບັນຍາກາດນຳກັນ ແລ້ວກໍລ່ຳລາພາບບັນຍາກາດກັບທີ່ທີມງານທາງຄະນະນຳ ການນຳພຸ້ນແຫຼະ ມາຈາກແຂວງ ຈາກເມືອງ ຈາກປະຊາຊົນເນາະ ຕົວແທນປະຊາຊົນເນາະ ພີ່ນ້ອງເອີຍ. ກໍຖືວ່າລວມມູນຄ່າຖືກຢູ່ 14 ລ້ານກວ່າກີບ ພີ່ນ້ອງເນາະ 14 ລ້ານກວ່າກີບ. ຖືວ່າຂອບອົກຂອບໃຈທາງພະອາຈານທີ່ມີເມດຕາ ຂໍຂອບໃຈທາງແນວລາວສ້າງຊາດແຂວງ ແນວລາວສ້າງຊາດເມືອງ ແລະ ທຸກໜ່ວຍງານເນາະ ຕະຫຼອດຮອດອຳນາດການຈັດຕັ້ງບ້ານໂພນທອງ ພີ່ນ້ອງເອີຍ. ກໍຖືວ່າດີອົກດີໃຈເນາະ ແລ້ວກໍຈະໄດ້ມີການມອບໃບຍ້ອງຍໍກຽດຕິຄຸນໃຫ້ທາງແນວລາວສ້າງຊາດແຂວງ ແນວລາວສ້າງຊາດເມືອງເຮົາ ພີ່ນ້ອງ ເພາະວ່າມື້ນີ້ເນາະ ກໍຖືວ່າຕາງໜ້າ ແລະ ກໍຖືວ່າເປັນວຽກງານຂອງແນວລາວສ້າງຊາດເມືອງເຮົາ ພີ່ນ້ອງ ກໍຖືວ່າດີອົກດີໃຈເນາະ. ທາງປະທານແນວລາວເມືອງເຮົາກໍຈະໄດ້ມອບໃບຍ້ອງຍໍ ໃບຊົມເຊີຍໃຫ້ທາງປະທານແນວລາວສ້າງຊາດແຂວງ ທີ່ໄດ້ສະຫຼະເວລາເນາະ ແບ່ງກິດຈະກຳ ແບ່ງເວລາ ແບ່ງໂອກາດ ແລ້ວກະຍາດທຶນລົງມາຊ່ວຍພວກເຮົາໃນຄັ້ງນີ້ ແລ້ວກໍຈະມອບໃບກຽດຕິຄຸນ ໃບຊົມເຊີຍໃຫ້ທາງພະອາຈານຄຳເຟືອງເນາະ ອພສ ແຂວງ ແລ້ວກໍ ອພສ ເມືອງເຮົາ ພີ່ນ້ອງເອີຍເນາະ ຕາມລຳດັບກັນ. ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ກໍຖືວ່າເບິ່ງພາບນຳກັນ ແລ້ວກໍລ່ຳລາກັນໄປພຽງສ່ຳນີ້ເນາະ ພີ່ນ້ອງເນາະ. ຊີວິດເກີດມາ ໂຊກຊະຕາເລືອກເກີດບໍ່ໄດ້ ເປັນຄົນທຸກຈົນແຄ້ນໃຈ ຊ້ຳຍັງອາໄສໄພດົງພົງປ່າ ຊາດນີ້ຕ່ຳຕ້ອຍ ນ້ອຍໃຈໃນວາດສະໜາ ໃຜແດ່ຈະມາເມດຕາ ເຫັນຄຸນຄ່າຄົນປ່າເຫຼົ່ານັ້ນ ອາໄສປ່າເຂົາ ພູມລຳເນົາແຫ່ງນີ້ມານານ ກິນເຜືອກມັນເປັນອາຫານ ເພື່ອຊ່ວຍປະທັງຊີວິດວັນໆ ຈະມີໃຜເຫັນ ແສນລຳເຂັນທໍລະມານ ຝົນຕົກຮ່ຳເປື້ອນກາຍໜາວສັ່ນ ຫຼັງຄາບ້ານຮົ່ມໄມ້ຄືເຮືອນ ເອົາແສງເດືອນເປັນເພື່ອນສ່ອງທາງ ຍາມເຫງົາອ້າງວ້າງ ເອົາສຽງນາງຊະນີເປັນເພື່ອນ ເອົາໃບຕອງເປັນທີ່ນອນຫ້ອງກາຍເປື້ອນ ເອົານົກກາເປັນເພື່ອນ ເໝືອນເຮົາບໍ່ມີຄວາມໝາຍ ຕ້ອງອົດສູ້ທົນ ເມື່ອເປັນຄົນຊື່ຊ້າເກີນໄປ ນອນດິນແມ່ນກິນຍອດໄມ້ ຈຳໃຈເຮົາຈົນທົນຫິວບໍ່ໄດ້ ວອນຜູ້ໃຈບຸນ ຊ່ວຍເກື້ອກູນຄົນຈົນຍາກໄຮ້ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕ້ອງເຫຼືອ. ເອົາແສງເດືອນເປັນເພື່ອນສ່ອງທາງ ຍາມເຫງົາອ້າງວ້າງ ເອົາສຽງນາງຊະນີເປັນເພື່ອນ ເອົາໃບຕອງເປັນທີ່ນອນຫ້ອງກາຍເປື້ອນ ເອົານົກກາເປັນເພື່ອນ ເໝືອນເຮົາບໍ່ມີຄວາມໝາຍ ຕ້ອງອົດສູ້ທົນ ເມື່ອເປັນຄົນຊື່ຊ້າເກີນໄປ ນອນດິນແມ່ນກິນຍອດໄມ້ ຈຳໃຈເຮົາຈົນທົນຫິວບໍ່ໄດ້ ວອນຜູ້ໃຈບຸນ ຊ່ວຍເກື້ອກູນຄົນຈົນຍາກໄຮ້ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕອງເຫຼືອງ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕອງ.